ມ່ເຖົ້າ ເປີດຄລິບແລ້ວແມ່. ເອົາ ສະບາຍດີ ສະບາຍດີ ສາວບ້ານອອນລາຍ. ສາວບ້ານອອນລາຍ. ມື້ນີ້ໄປໃສເນາະ ມື້ນີ້ເນາະ? ມື້ນີ້ໄປດົງ ໄປຫາໜໍ່ໄມ້ ໄປຕັດໄມ້ຕອກເຂົາ ໄກໄກພີ່ນ້ອງ. ຕາມຕິດຊີວິດຫໍພັກໄປດົງ. ຕາມຕິດຊີວິດຫໍພັກໄປດົງເດີ ມື້ນີ້ເດີ. ເດືອນເມສາ. ເຂົ້າມາເບິ່ງແລ້ວກໍກົດໄລກົດແຊໃຫ້ແດ່ເດີ. ອາຈານຕຸນ ຫົວໜ້າທີມ. ອາຈານພູວົງແກ້ວ ວົງຕອງແກ້ວລາ. ເບິ່ງລົດ ເບິ່ງທາງແດ່ ໄປໃຫ້ເບິ່ງທາງແດ່ ເບິ່ງທາງ ທາງ ທາງ. ອັນນີ້ກໍຮອດເວລາເດີນດົງນັດ. ມາໄດ້ເຄິ່ງທາງແລ້ວບັດນີ້. ຍ່າງ ມາອອກຈາກບ້ານ ຫາກະວິດບ້ານມາ. ເວົ້ານະແມ່ ຈັກກິໂລໄປນະ? ປະມານ 20 ກິໂລ. ກຳແຕ່ນີ້ໄປຫາເຊໂນ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ເດືອນເມສາຍັງບໍ່ໄດ້ກິນເຂົ້າ. ໜ້າຕາໃຫ້ກະສົບ ບໍ່ໃຫ້ເຫັນເນາະ. ດົງ ດົງໝາກອຶ ດົງໝາກອຶ. ເຮົາຊິໄປນີ້ ສວນອ້ອຍສວນຢາງພຸ້ນແຫຼະ. ອັນນີ້ເປັນຄລິບທຳອິດເນາະ. ໄດ້ປະມານ 5 ນາທີແລ້ວປິດ ແລ້ວໄປຖ່າຍໃໝ່ເນາະ. ຕິດຕາມຕໍ່ເດີທ່ານຜູ້ຊົມ. ມື້ນີ້ກໍວັນອາທິດ ວັນທີເທົ່າໃດ? ວັນທີ 29. ວັນທີ 29 ໃກ້ຊິສິ້ນເດືອນແລ້ວ. ເອົາໃໝ່ ເອົາໃໝ່ ເອົາໃໝ່. ຮະ? ບໍ່ເອົາຕົວນີ້ ເອົາເວົ້າໃໝ່. ເອົາໃໝ່ບໍ່? ເອົາລະ ເອົາເວົ້າວ່າສະບາຍດີ ຖ່າຍດີ. ສະບາຍດີທ້າຍເດືອນ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ໃກ້ຊິເບິດເດືອນແລ້ວເນາະ ເງິນເດືອນໃກ້ຊິອອກແລ້ວ ແຕ່ເຮົານີ້ ບໍ່ອອກ ບໍ່ອອກເດີ ເຮົາມັນເບິດແລ້ວ. ເຮົາມັນເບິດແລ້ວ. ເສັ້ນທາງ ຈົ່ງໄວ້ຕົວນີ້ກ່ອນ ແລ້ວກໍອັບໂຫຼດລົງ. ໝາກໄມ້ ປ່າໄມ້ອຸດົມສົມບູນ ຕົ້ນໄມ້ໃບຫຍ້າເບິດ. ລົດທີ່ເຮົາໃຊ້ໃນການເດີນທາງກໍຊຸບເປີຄາ ຊຸບເປີຄາຄໍຍາວ ຊຸບເປີຄາຄໍຍາວ. ເຕີມນ້ຳມັນ 3 ລິດ 30 ພັນ. ກິໂລ. ກໍເປັນສີເຕັ້ນໆດອງໆແດ່ຈັກໜ້ອຍຕິ. ຊຸບເປີຄາເຮົານີ້ ເຂົ້າມາໃນຫ້ອງນີ້ຄືງາມໆເນາະ. ຊ່ວງລ່າງຊຸບເປີຄາເຮົານີ້ຂະໜາດເລີຍ. ໄວ້ສ່ຳນີ້ກ່ອນນະທ່ານຜູ້ຊົມ ຕາມຕິດຕໍ່ເດີ.